ເອົາມັນ ຂໍອີກໜຶ່ງ. ກາບສະບາຍດີບັນດາທ່ານທີ່ໜ້າຮັກທຸກຄົນທີ່ເຂົ້າມາຮັບຊົມ ແລະ ຮັບຟັງ. ຍິນດີຕ້ອນຮັບເຂົ້າສູ່ຊ່ອງອາວາຕາບີ ຫຼືວ່າຊ່ອງ AB Channel ຂອງພວກເຮົາເນາະ. ສຳລັບມື້ນີ້ພວກເຮົາມາຢູ່ກັນກັບເກມ Mobile Legend ໂດຍເປັນເກມໃນສະໄຕ MOBA ເນາະ. ສຳລັບຜູ້ໃດທີ່ເຄີຍຫຼິ້ນ Mobile Legend ແລ້ວຈະຮູ້ດີວ່າເກມ Mobile Legend ມັນເປັນເກມທີ່ວ່າຕ້ອງມີຄວາມເປັນທີມເວີກໃນການຫຼິ້ນສູງເນາະ. ສຳລັບມື້ນີ້ພວກເຮົາມາຢູ່ກັນກັບໂໝດຄລາສສິກເນາະ ໂດຍທີ່ວ່າມື້ນີ້ພວກເຮົາຈະພາກັນມາຫຼິ້ນຮີໂຣສາຍນັກຂ້າ ເຊິ່ງເປັນຮີໂຣທີ່ບໍ່ຄ່ອຍໄດ້ຮັບຄວາມນິຍົມກັນລົງແຣງເນາະໃນປັດຈຸບັນນີ້. ແຕ່ວ່າມື້ນີ້ທາງຊ່ອງ AB Channel ຂອງພວກເຮົາຈະຍົກຂຶ້ນມາຫຼິ້ນ ເພື່ອສ້າງຄວາມມ່ວນຊື່ນ ຫຼືວ່າສ້າງຄວາມສະໜຸກໃຫ້ກັບຜູ້ຊົມທຸກຄົນເນາະ. ໂດຍຮີໂຣທີ່ພວກເຮົາຈະມາຫຼິ້ນໃນມື້ນີ້ເປັນຮີໂຣທີ່ຄ່ອນຂ້າງທີ່ຈະໂຫດຢູ່ເນາະ. ຄັນແມ່ນໃຊ້ຄອມໂບຄົບນີ້ຊຸດດຽວຕາຍເລີຍເນາະ ຄັນແມ່ນໄດ້ໄອເທັມ. ສຳລັບຮີໂຣທີ່ເຮົາຈະຫຼິ້ນນັ້ນແມ່ນ ແມ່ນແລ້ວເນາະ ຮີໂຣທີ່ເຮົາຈະຫຼິ້ນແມ່ນຄາລີນານັ້ນເອງເນາະ. ສຳລັບຄາລີນານີ້ ໂອ້ ການເປີດໂຕສະກິນນີ້ຄ່ອນຂ້າງຈະສຸດຍອດເລີຍເນາະ ເພາະວ່າເປັນຮີໂຣອີກຕົວໜຶ່ງທີ່ວ່າໄດ້ຮັບຄວາມນິຍົມສູງໃນຊີຊັນກ່ອນໆເນາະ. ແຕ່ວ່າຊີຊັນໃນປັດຈຸບັນນີ້ຖືວ່າຄົນຫຼິ້ນຄ່ອນຂ້າງທີ່ຈະນ້ອຍລົງເນາະ. ສຳລັບຄາລີນານີ້ຈະມີສະກິນຄ່ອນຂ້າງຫຼາຍ ເຊັ່ນຕົວຢ່າງສະກິນອີພິກຕົວນີ້ເນາະ ຖືວ່າອອກແບບໄດ້ມາສວຍງາມ. ແລ້ວກະສະກິນນີ້ເນາະ ສັງເກດເບິ່ງວ່າຄົນນິຍົມໃຊ້ຄ່ອນຂ້າງທີ່ຈະຫຼາຍ. ແລ້ວຄາລີນາເປັນຮີໂຣຕົວໜຶ່ງທີ່ວ່າທາງ Mobile Legend ເພິ່ນອອກສະກິນມາຄ່ອນຂ້າງຈະຫຼາຍ, ລວມໆແລ້ວກະໃນປັດຈຸບັນກະຈະມີແປດສະກິນເນາະ. ສຳລັບທາງທີມຂອງພວກເຮົານັ້ນຈະມີຮີໂຣ ມີຄາລີນາ, ຄາລິ, ຮາເລ, ຊູ ແລ້ວກະຮາຍາບູສະ. ສຳລັບທີມເຂົາເຈົ້ານັ້ນກະຈະມີມອດຄາບ, ແຟນນີ, ເດຍລອດ, ວາເລຍ ແລ້ວກະເບັນເນາະ. ສຳລັບການສັງເກດເບິ່ງຮີໂຣນີ້ຄ່ອນຂ້າງຈະສູສີກັນເນາະ, ບໍ່ແນ່ໃຈວ່າຈະຊະນະບໍ່ຕານີ້ເນາະ. ເລີ່ມຕົ້ນເກມມານີ້ ຄາລີນາກໍເປັນຮີໂຣຕົວໜຶ່ງທີ່ວ່າໃນຕົ້ນເກມບໍ່ຄ່ອຍໂຫດເນາະ, ແຕ່ວ່າຄາລີນາເປັນໂຕທີ່ວ່າມີໄອເທັມແລ້ວຄ່ອນຂ້າງທີ່ຈະໂຫດຫຼາຍ, ເພາະວ່າຄາລີນານີ້ຈະເປັນຮີໂຣທີ່ອາໄສການຟາມເວວ ເພື່ອໃຫ້ເລເວວໄວກວ່າໂຕອື່ນເນາະ. ສຳລັບຕົ້ນເກມ ທາງເຮົາເອງຈະແມ່ນຈະມາຟາມຢູ່ເລນລຸ່ມ ເພາະວ່າປົກກະຕິຮາຍາບູສະມາຟາມ ແຕ່ວ່າຮາຍາສົງໄສຫຼຸດຕີລຸ່ມບໍ່ເຂົ້າ. ເຮົາກໍມາເກັບບັບກ່ອນ, ບັບມ່ວງມັນຈະຊ່ວຍໃຫ້ສະກິວຣີໄວຂຶ້ນເນາະ. ສຳລັບເລນລຸ່ມຂອງພວກເຮົານີ້ແມ່ນຊູໄປກັບເຮົາ, ເລນກາງຈະເປັນຄາລິ, ສ່ວນເລນເທິງຈະເປັນຮາເລກັບຮາຍາບູສະເນາະ. ເມື່ອເຮົາໄດ້ຟາມບັບມ່ວງແລ້ວ ເຮົາກໍມາເກັບບັບຂຽວຕໍ່ເພື່ອໃຫ້ໄດ້ເລເວວໄວຂຶ້ນ. ອ້າວ ຊູມາຍາດ ຍາດວ່າຊູເນາະ. ເຮົາໄດ້ບັບຂຽວແລ້ວ ສັງເກດເບິ່ງວ່າເລເວວເຮົາຈະຄ່ອນຂ້າງຈະສູສີກັບຊູ. ຈາກນັ້ນເຮົາກໍມາເກັບຄຣີບຕາມເລນຕໍ່. ເອົາ ເຈີກັບທາງເລນລຸ່ມຂອງພວກເຮົາຈະເຈີກັບເບັນເນາະ, ເບັນກັບໜ້າຈະເປັນວາເລຍ. ຕອນນີ້ເຮົາຍັງສູ້ບໍ່ໄດ້ເນາະ, ເຮົາອາໄສຟາມໄປກ່ອນ. ຊ່ວງນີ້ເຮົາກໍມາເກັບເອົາປູ, ປູນີ້ຈະເປັນບັບເຫຼືອງທີ່ວ່າຊ່ວຍໃຫ້ໄດ້ເລເວວໄວຂຶ້ນ ກັບຊ່ວຍໃຫ້ໄດ້ມີເງິນໄວຂຶ້ນເນາະ. ເອະ ແປກ ຄືວ່າບໍ່ເຫັນມີຕົວລະຄອນມາຍາດວະ. ອ້າວ ສົງໄສຈະເລີ່ມມີປະເດັນແລ້ວ. ອ້າວ ເບັນ ເບັນ ຫຼຸດວ່າເບັນ ຈັ່ງຊີ້ກໍສວຍງາມ. ຂໍເກັບເຟີສບລັດໄປກ່ອນເນາະ. ອ້າວ ວາເລຍແລ່ນອອກຈາກປ້ອມ ສົງໄສຮັກໝູ່ ຮັກໝູ່ ບໍ່ຢາກເຫັນໝູ່ຕາຍຜູ້ດຽວ. ອ້າວ ວາເລຍ ບໍ່ລອດລະ ຂໍເກັບສອງ ຂໍຂອບໃຈ. ສະບາຍເນາະ ຄັນແມ່ນໄດ້ຂ້າສອງແຕ່ຕົ້ນເກມຈັ່ງຊີ້ ອີຊີເລີຍ. ເກັບປ້ອມກ່ອນ ເກັບປ້ອມກ່ອນໄດ້ປຽບເນາະ ເພາະມັນຈະຊ່ວຍໃຫ້ເຮົາໄດ້ເງິນໄວເນາະ. ປ້ອມນີ້ກໍຕີເຈັບພິລຶກຂະໜາດ. ເອົາ ເບັນ ໂອ້ໂຫ ມານີ້ສະກິວບໍ່ແພງເລີຍເນາະ. ຊູເຮົາໄປແລ້ວ ໄປອອກມາຊູ ສວຍງາມ. ຂໍຊູ ຂໍຂອບໃຈ. ໂອ້ໂຫ ເບັນໄປສອງໂຕລະ. ສົງໄສຊິບໍ່ໄດ້ປ່ຽນເລນບໍ່ເບັນນີ້. ເອະ ເຫັນມອດຄາບແບບ ຊູ ຖອຍລະແມ່ ທາງໃຜທາງມັນຊູ ແລ່ນ. ອ້າວ ໝົດຄາບໂຕ ເຮັດຫຍັງກັບຄົນເຮົາ. ໂອ້ ເສຍດາຍມັນເປີດເອດິດໄວ້ ອອກມາ ໂອ້ໂຫ ສາມໂຕ ແລ່ນລະແມ່. ບັດບໍ່ໄດ້ບວກກັນແລ້ວ ເຮົາກໍມາຟາມເນາະ ຟາມເອົາເລເວລໄວ ໃຫ້ມັນໄດ້ເລເວລໄວກວ່າເຂົາເຈົ້າ. ຄາລີນາເປັນໂຕທີ່ວ່າຕ້ອງການຄ່ອນຂ້າງ ເລເວລນີ້ຄ່ອນຂ້າງຕ້ອງໄວເນາະ ຄັນເລເວລບໍ່ໄວນີ້ບໍ່ສາມາດສູ້ໃຜໄດ້ເນາະ ຕ້ອງມີເລເວລກັບຕ້ອງມີໄອເທັມເນາະ. ຊຸ້ມ ຊູນີ້ເປັນງານເວີຍ ເອົາມັນໄປຊູ ໄກ່ຫຼົງ ກິນໄກ່ເຮົາມື້ນີ້ນະ. ຂໍອີກໂຕໜຶ່ງຈະຊູ ໂອ້ ບາເລຍຊຸ້ມຢູ່ປ່າໂຕນັ້ນ. ອໍ ບໍ່ໄຫວ. ໂອ້ ຄາລີຕີບັບມ່ວງຢູ່ ໄປເອົາຊ່ວຍກ່ອນ. ຄາລີຂໍຊາ ຂໍຂອບໃຈ ຂໍວາບກັບບ້ານກ່ອນເນາະ ເລືອດໜ້ອຍ. ກັບມາກັນອີກແລ້ວເນາະ. ໂອ້ ຢູ່ລຸ່ມມີປາເດັງແລ້ວ ຊູ ຊູ ໂອ້ໂຫ ຊູນີ້ຄ່ອນຂ້າງຈະຫຼິ້ນເປັນເດ້ ເຕະເຂົ້າປ້ອມພຸ້ນນະ. ສົງໄສບັບເຫຼືອງກັນແຫຼະເດ້. ດຽວແລ້ວເຮົາກໍມາເກັບຟາມກັນເນາະ ເພາະວ່າການໄດ້ບັບ ຫຼືວ່າການໄດ້ຟາມ ຟາມແດງ ເອີຍ ຟາມມ່ວງກັບຟາມເຫຼືອງເນາະ ມັນຈະເປັນການຊ່ວຍໃຫ້ເຮົາໄດ້ເລເວລໄວເນາະ. ເປັນຕົ້ນແມ່ນຟາມເຫຼືອງ ມັນຈະຄູນເງິນກັບຄູນເລເວລເຮົາ ແຮ່ງເຮົາເກັບດຸເທົ່າໃດ ເຮົາແຮ່ງຈະເລເວລໄວເທົ່ານັ້ນເນາະ. ອ້າວ ຕອນນີ້ເຮົາກໍໄດ້ປ້ອມລຸ່ມໄປແລ້ວ ເຮົາກະໂຍກເລນໄປຊ່ວຍເລນອື່ນເນາະ ຫຼືວ່າຍ້າຍເລນໄປຊ່ວຍເລນອື່ນກ່ອນ. ຂໍແວ່ຟາມເອົາຄລິບກ່ອນ. ໂອ້ໂຫ ມອດຄາບຄ່ອນຂ້າງແມ່ນ. ອ້າວ ຫ່ວຍ ສວຍຕິ ສວຍງາມ. ມາຫາເລນກາງ ມາຫາຄາລີເນາະ ຕອນນີ້ເນາະ. ໂອ້ໂຫ ຮູ້ສຶກວ່າທີມເຂົາກໍໂຍກມານຳເຮົາຄືກັນ. ຊັ້ນເຮົາໄປຫາຂ້າເທິງດີກວ່າເນາະ ຕອນນີ້ເນາະ. ຮູ້ສຶກວ່າເລນເທິງກໍຈະມີປະເດັນເນາະ ຕອນນີ້ເນາະ. ເອົາ ເບນ ເບນ ຂໍໂຕຍ. ອ້າວ ຮາເລເປັນໂລກອີ່ຫຍັງແປກໆນະ. ວາເລຍ ໂອ້ ຖອຍກ່ອນ ບໍ່ໄຫວ. ໂອ້ ໂອ້ ວາເລຍ ໂອ້ໂຫ ເຫຼືອເອັນດຽວ. ໂອ້ ແຕ່ເສຍດາຍ. ໂອ້ໂຫ ມອດຄາບອີກ ຖອຍກ່ອນ. ໂອ້ໂຫ ມາເບິດສີ່ ເນັດກໍຂຶ້ນແດງ ສຸດຍອດເລີຍ. ຖອຍແມ່ຮາເລ. ໂອ້ ບໍ່ໄຫວ ຂໍວາບກັບກ່ອນ ເລືອດເຫຼືອໜ້ອຍໂພດ. ເລືອດເຕັມມາ ເຮົາກັບມາຟາມກັນເນາະ ເພາະວ່າ ໂອ້ ເບິ່ງເລນເທິງຄືຊິຈັກໜ້ອຍໄດ້ບວກກັນແລ້ວນີ້. ເອົາ ຮາເລ ດຽວຈັກໜ້ອຍໄປຊ່ວຍ ກຳລັງໄປ. ບວກມັນ ຮາເລ ເອົາເລີຍ ຮາເລ ໃສ່ມັນ ໃສ່ມັນ. ໂອ້ໂຫ ເສຍດາຍບໍ່ມີທະຫານແຟນນີ້ມາ ຖອຍກ່ອນ ບວກ. ໂອ້ໂຫ ເຫຼືອອີກເລີຍ. ໂອ້ ເສຍດາຍເດ້ເນາະ. ເອົາ ໄດ້ໄອເທັມເສັ້ນທີສອງແລ້ວ. ໂອ້ໂຫ ແຟນນີ້ບໍ່ແມ່ນໄປເອົາບັບເຫຼືອງບໍ່ເນາະ? ຈອດມາກ່ອນ. ໂອ້ ມັນກະຢ້ານເຮົາຢູ່. ນີ້ ຮາເລມາແລ້ວ ເອົາມັນ ຮາເລ. ມັນບໍ່ຢູ່ກະ ເຮົາກໍຕ້ອງໄດ້ເອົາບັບເຫຼືອງເນາະ. ຕັດບັບມັນໄວ້ກ່ອນ. ການເອົາບັບເຫຼືອງມັນຈະຊ່ວຍໃຫ້ເຂົາເຈົ້າເລເວລຊ້າ ແລ້ວກະເຮົາກໍເລເວລໄວນຳ. ອ້າວ ດຽວສ້າງດາເມຈໃຫ້ຮາເລກ່ອນ. ໂອ້ໂຫ ເຫຼືອເອັນດຽວ ແຕ່ເສຍດາຍເດ້ເນາະ. ເດຍລອດມາ ໂອ້ໂຫ ອັນຕິເລີຍ ເດຍລອດ ສຸດຍອດ. ອໍ ຮາເລ ຮາເລ ຖອຍ ຮາເລລູກ. ຄິວວາເລຍນີ້ກວນກັນສຸດຍອດເລີຍ. ຂໍ ຂໍ ໂອ້ໂຫ ເສຍດາຍເດ້ເນາະ. ສຸດຍອດເລີຍ ຮາເລ. ຊູມາ ຊູມາ ຊູ ໂອ້ໂຫ ຊູແກ້ແຄ້ນໃຫ້ແດ່ ເຕະມັນ ສຸດຍອດ. ຂອບໃຈຫຼາຍໆທີ່ມາແກ້ແຄ້ນໃຫ້. ອ້າວ ບາດນັ້ນເຮົາເກີດມາ ເຮົາກໍຟາມເອົາບັບກ່ອນເນາະ. ບັບມັນຈະຊ່ວຍໃຫ້ເຮົາສະກິວຣີໄວຂຶ້ນ. ຮູ້ສຶກວ່າເວົ້າຕະຫຼອດເລີຍ. ຮູ້ສຶກວ່າສັງເກດວ່າເທິງຈະມີປະເດັນ. ທີມເຮົາບວກກັນ ຕ້ອງໄດ້ໄປຊ່ວຍແລ້ວ. ແຂງໃຈໄວ້. ຊູ ເປີດກ່ອນ ຊູ. ເອົາມັນ ຂໍ ເກັບໜຶ່ງ ຂໍອີກໂຕ ເກັບສອງ ຂໍອີກໂຕ ບວກຫວາ. ຢ່າງໜ້ອຍກໍໄດ້ສາມໂຕ. ຕັດຟາມມັນກ່ອນ. ບໍ່ເຫັນຈະໂຫດນະພວກນີ້ນະ. ອ້າວ ອ້າວ ຮາເລ ມີປະເດັນຫວາ? ອອກເຈາະເກາະເນາະ ຕອນນີ້ເນາະ ໄດ້ເຈາະເກາະ ໄດ້ໄອເທັມມາສາມຊິ້ນລະ ສາມອັນ ບໍ່ແມ່ນສາມຊິ້ນ ຂໍໂທດເນາະ. ຟາມເອົາເລືອດກ່ອນເນາະ ຕອນນີ້ເນາະ. ຕໍ່ໄປກໍຊິອອກດູດເລືອດ ຮູ້ສຶກວ່າມັນຍັງດູດເລືອດຄ່ອຍຢູ່ຕອນນີ້ ອອກໄອເທັມບ້າດູດເລືອດຢູ່ຕອນນີ້ເນາະ. ເອົາແບບຕີສະກິວຊຸດດຽວນີ້ເລືອດຂຶ້ນເປັນຄໍພຸ້ນແຫຼະ. ເອົາ ເອົາ ທາງເທິງ ທາງເທິງມີປະເດັນ ທາງເທິງມີປະເດັນ. ອັນນີ້ມີ ຂໍ ໂອ້ໂຫ ບໍ່ໄດ້ຊ້ຳ. ໂອ້ ຊິຕາຍລະ ບໍ່ໄດ້ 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 ຂໍເກັບຄລິບຕົວນີ້ວາບກັບກ່ອນ. ໄມ່ໄດ້ ດຽວຕາຍກ່ອນ. ປິງກໍຂຶ້ນສີແດງຢູ່ເວີຍ ໂອ້. ກັບມາຢູ່ເລນກາງເນາະ. ໂອ້ ເລນລຸ່ມມີປະເດັນ. ລັດກ່ອນ ລັດກ່ອນ ຮາເລ ຂໍ ຂໍ ໂອ້ ບໍ່ທັນຮາເລຊ້ຳ. ບໍ່ເປັນຫຍັງ ສຸ່ມເອົາຕົວອື່ນກໍໄດ້. ຕອນນີ້ພາກັນດັນກາງກ່ອນເນາະ. ຮູ້ສຶກວ່າຕອນນີ້ກຳລັງໄດ້ປຽບຢູ່ ແຕ່ວ່າເກມມັນພລິກໄດ້ຕະຫຼອດເນາະ ເຖິງເຮົາຈະໄດ້ສາມທາງກໍຢ່າ ແຕ່ວ່າຄັນຮີໂຣເຂົາໂຫດ ເຂົາດັນຂຶ້ນໄປດຽວຈົບກໍມີເນາະ ວ່າບໍ່ໄດ້. ຢ່າສູ່ວາງໃຈຫຼາຍ ຫຼິ້ນເກມແນວສະໄຕລ໌ Mobile Legend ກັບ ROV ເປັນສະໄຕລ໌ດຽວກັນເນາະ ເພາະວ່າເກມພລິກໄດ້ຕະຫຼອດເວລາ. ມອດຄາບຂ້າຮາເລແລ້ວ ທີມເຮົາຕອນນີ້ເຫຼືອແຕ່ເຮົາຊູກັບຮາຍາບູຊະເນາະ. ໂອ້ ຮາຍານີ້ລາແຕ່ບັບເຮົາຕະຫຼອດເວີຍ. ສົງໄສ ສົງໄສຕ້ອງມີປະເດັນແລ້ວຊິ ຖອຍອອກມາກ່ອນເຮົາ. ມີຕົວເປີດຊູເຂົາແລ້ວ. ຮາຍາ ຮາຍາ ຢ່າຫຼີກຂີ້ຢ້ານຫຼາຍ ຮາຍາ. ໂອ້ໂຫ ຮາຍາອອກມາແລ້ວ ເຫຼືອແຕ່ຊູ ໄປຊ່ອຍຊູກ່ອນ. ຊູມາຊ່ວຍແລ້ວ. ໂອ້ໂຫ ເກັບໄປໜຶ່ງ ຂໍເກັບສອງ ຕົວນີ້ຈະບໍ່. ໂອ້ໂຫ ບໍ່ໄຫວມັນ. ຮາຍາ ແກ້ແຄ້ນໃຫ້ໄດ້ບໍ່? ໂອ້ ຄືຊິບໍ່ໄດ້. ກັບມາອີກແລ້ວເນາະ. ຮູ້ສຶກວ່າທາງການມີປະເດັນ ຂໍຂອບໃຈ. ຖ້າແລ້ວບໍ່ມີຫຍັງເຮັດກໍຟາມຕໍ່. ເອົາ ແຟນນີມາ ແຟນນີບິນໃສ່ໄດ້ ເຫຼືອອັນດຽວ ຮຽບຮ້ອຍ. ທາງລຸ່ມມີປະເດັນ. ໂອ້ໂຫ ຄາລີບອຍ ວາເລຍ ລັດ ລັດ ເຮົາຕ້ອງໄດ້ລັດຊະແລ້ວ. ປານນີ້ໜ້າຈະວາບກັບລະຕິ ຟາມກັນຊະ. ເອົ້າ ວາເລຍບໍ່ກັບເຊັດໂຈນຊະນະ ສູ້ກັບຮາເລຢູ່. ອ້າວ ມາບໍ່ທັນ ຮອບທີສອງລະຮາເລນີ້. ໂອ້ ບໍ່ຈົ່ງດອນໃຫ້ກັນເລີຍ. ໄອເທັມທີສາມມັນຈະອອກເປັນໄອເທັມບວກພະລັງໂຈມຕີເວດເນາະ. ເອົາຫຼອດ ຫຼອດ ແຕ່ວ່າຕ້ອງເປັນນັກຍິງເນາະ. ເຮົານີ້ເອົາຍາກ ຕ້ອງເປັນນັກຍິງ ເອົາພວກຫຼອດ ມັນຈຶ່ງສາມາດເອົາໄດ້ງ່າຍເນາະ. ມາລາບັບຂະເຈົ້າ ສວຍ. ຊຸມ ຊຸມ ເອົ້າ ຊູອອກໄປໃຫ້ເຂົາເຫັນ. ວາຍ ລາກ່ອນຊູ. ດຽວແກ້ແຄ້ນໃຫ້ຊູບໍ່ຢ້ານ. ໂອ້ໂຫ ສາມໂຕ ໂອ້ ແລ່ນບໍ່. ໂອ້ໂຫ ຮາຍາກໍໄປຕາຍ ສວຍງາມ. ອ້າວ ຊູເຮົາເປີດແລ້ວເນາະ ຕອນນີ້ເນາະ. ຊູ ຊູ ຢ່າຟ້າວໄປທາງເຮົາກ່ອນ ຊູ. ຮຽບຮ້ອຍ ລາກ່ອນຊູ. ເປີດແລ້ວ. ອ້າວ ຮາເລກໍຫຼຸດ ສຸດຍອດເລີຍເກມນີ້. ໝົດຄາບັບ ໂອ້ໂຫ ບໍ່ທັນ ຂໍໄປເອົາວາເລຍຊະ. ວາເລຍຢູ່ຄົນດຽວ ລັດຫຼັງ. ອ້າວ ໂອ້ໂຫ ເນັດປິ້ງ ໂອ້ໂຫ ຂໍຄອມໂບອີກຊຸດໜຶ່ງ ສະກິວໜຶ່ງ ຮຽບຮ້ອຍ. ໂອ້ ເກືອບຕາຍ. ລາເລຍນີ້ກໍສະກິວແຮງຂຶ້ນຕັ້ງແຕ່ອັບແພັດໃໝ່ມາ. ໂອ້ໂຫ ປິງ ປິງ ໂອ້ໂຫ ເນັດ ເນັດ ໂອ້ໂຫ ໂອ້ ໄດ້ເລື່ອງຂະໜາດເລີຍເນັດເກມນີ້. ຂໍວ່າກັບມາກັນບ້ານກ່ອນເນາະ. ໂອ້ ສົງໄສເສຍລະເກມນີ້ ເພາະວ່າຮາເລກໍຫຼຸດ ບໍ່ມີໂຕກັນບ້ານ ຕາຍ. ໝົດຄັບ ເຫຼືອເອັນດຽວ. ໂອ້ ບໍ່ໄຫວ ຂໍຮິວເລືອດກ່ອນ ຮິວເລືອດກ່ອນ. ຢ່າໄປແກ້ແຄ້ນໃຫ້ ຢ່າໄປແກ້ແຄ້ນໃຫ້ ອຶດໃຈໄວ້. ໂອ້ ທັນບໍ່? ໂອ້ໂຫ ບໍ່ທັນ. ບໍ່ເປັນຫຍັງ ເກມນີ້ກໍເສຍໄປເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ຮັບຟັງເນາະ. ສຳລັບມື້ນີ້ ຄລິບຂອງພວກເຮົາກໍໄດ້ຈົບລົງພຽງເທົ່ານີ້ແລ້ວເນາະ. ຫວັງວ່າທຸກຄົນຄົງຊິພໍໃຈໃນການຮັບຊົມເນາະ ແລະ ສິ່ງສຳຄັນ ຢ່າລືມກົດໄລ້ ກົດແຊ ແລະ ຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະ. ຂໍຂອບໃຈຫຼາຍໆ.